ອັນນີ້ເປັນສະພາບຄອບຄົວເຮືອນຊານຂອງເອື້ອຍດີເນາະພີ່ນ້ອງ. ຜ້າຫົ່ມກໍບໍ່ມີພີ່ນ້ອງ. ຜ້າຫົ່ມກໍບໍ່ມີ. ຜ້າເຄືອເສື້ອກໍບໍ່ມີ. ນອນແບບນີ້ເລີຍບໍ່ນີ້? ນອນແບບນີ້ແລ້ວ. ມັນບໍ່ມີເດ້. ອັນນີ້ກໍເຄື່ອງເດັກນ້ອຍລູກມັນຫັ້ນແຫຼະ ອັນນີ້. ຝາເຮືອນກໍຄືພໍ່ແມ່ພີ່ນ້ອງເຫັນເນາະ ຝາເຮືອນນີ້ເພິ່ນກໍໃຊ້ຜ້າອັນນີ້ບັງ ແລ້ວກໍສັງກະສີ. ຜູ້ນີ້ເວົ້າໄດ້ບໍ່? ເວົ້າໄດ້ບໍ່ຄົນນີ້? ເວົ້າບໍ່ໄດ້ນະ. ນັ້ນແຫຼະ ບໍ່ໄດ້ ຍັງ ຫຼືວ່າບໍ່ອອກຄືແມ່ບໍ່? ອອກ ຫາກຍັງບໍ່ກ້ຽງ. ໂອ້ ຍັງບໍ່ກ້ຽງ. ນ້ອຍເດ້. ອັນນີ້ກໍຍັງນ້ອຍໆນະພີ່ນ້ອງ. ໂອ້ ໜ້າເຫັນໃຈ. ໂອ້ ແປ້ນນີ້ກໍຢາກຄຸເນາະ. ອັນນີ້ຄືອັນຄອບຄົວຂອງຜູ້ເສຍຊີວິດເນາະ ຄືຜົວເພິ່ນນັ້ນເສຍຊີວິດມື້ວານນີ້ ຕາມຂ່າວພໍ່ແມ່ພີ່ນ້ອງຈະໄດ້ເຫັນເນາະ. ມື້ນີ້ທາງຂ້າພະເຈົ້າ ແລະກະທາງໝູ່ເນາະ ຈະເອົາເງິນມາຊ່ອຍກິນທານນຳເພິ່ນເນາະ ມີຂ້າພະເຈົ້າເອງ ແລະກະມີນາງຈອນທະຈັກ ແລະກະທ້າວພົງສາ 50 ພັນ ຄອບຄົວຂ້າພະເຈົ້າກໍ 100,000 ນາງຈອນທະຈັກກໍ 100,000 ເນາະ ເປັນເງິນ 250,000 ຄືມາກິນທານນຳຄອບຄົວຂອງເອື້ອຍດີເນາະ ເພິ່ນເນາະ. ມີຮອດມືເພິ່ນແລ້ວເດີພີ່ນ້ອງເດີ ມາເຫັນແລ້ວກະເຫັນອົກເຫັນໃຈເພິ່ນເນາະ. ອັນນີ້ລູກເພິ່ນ ລູກເພິ່ນເນາະ ທັງສາມ. ຜູ້ນີ້ເປັນຜູ້ກົກບໍ່? ຜູ້ນີ້ຜູ້ທີສອງບໍ່? ນີ້ຜູ້ຫຼ້າເນາະ. ຈັກປີແລ້ວນີ້ຜູ້ນີ້? ຈັກປີ? ໂອ້ ບໍ່ຮອດປີ. ຜູ້ນີ້ຈັກປີລູກ? ຊື່ຫຍັງ? ນີ້ຕິບ ຍັງເວົ້າບໍ່ໄດ້. ຍາຈົວເດ້ຈັກປີແລ້ວ? 11 ປີເນາະ ຍາຈົວເປັນຜູ້ກົກ. ເຊິ່ງວ່າເມຍຜູ້ເສຍຊີວິດນີ້ຄືເອື້ອຍດີເນາະ ເພິ່ນເປັນໃບ້ພີ່ນ້ອງ ເວົ້າອອກແດ່ເນາະ ບໍ່ອອກແດ່ເນາະ ບໍ່ຊັດ ເວົ້າບໍ່ແຈ້ງເນາະ. ຄັນເປັນໜ້າໃສ່ຖືວ່າໄດ້ຍິນເລີຍ. ຄັນວ່າເປັນຂ້າງໃສ່ແລ້ວບໍ່ເອີ້ນກໍໄດ້. ຕົວຈິງນີ້ເພິ່ນ ຕອນເຮົາຍັງນ້ອຍ ເຮົາຢູ່ບ້ານ ເພິ່ນເປັນຄົນດຸໄດ໋ເນາະ ເຮັດວຽກເຮັດງານດຸໝັ່ນຂະຫຍັນ ແຕ່ວ່າເພາະເລື່ອງຕົ້ນທຶນເຮົາເນາະ ມັນຕົ້ນທຶນເຮົາບໍ່ຫຼາຍ ແລ້ວກະຄືພໍ່ແມ່ພີ່ນ້ອງເຫັນແຫຼະ ສະພາບຄອບຄົວເຮືອນຊານຂອງເພິ່ນຕາມນີ້ແຫຼະພີ່ນ້ອງ ມາເຫັນແລ້ວກະໜ້າເຫັນອົກເຫັນໃຈເພິ່ນໄດ໋ເນາະ. ກະຍັງລ້ຽງລູກນ້ອຍເນາະ ສາມຄົນ ສອງຄົນນີ້ເນາະ ຜູ້ໜ້າກໍຢູ່ວັດເນາະ. ອັນນີ້ຄືອ້າຍເພິ່ນເນາະ ອ້າຍກົກເນາະ. ອ້າຍ ບໍ່ ຜູ້ທີສອງ ຊື່ຫຍັງ? ຊື່ຫອຍ. ຊື່ຫອຍ. ອ້າຍເພິ່ນກໍມາເບິ່ງນຳເນາະ ມາເບິ່ງທາງຄອບຄົວນຳ ຢູ່ຄົນລະບ້ານກັບເພິ່ນ ເພິ່ນເມືອສູ່ຄອບຄົວເພິ່ນ ຢູ່ດົງນາຄອຍ ເນາະ. ຖ້າວ່າພໍ່ແມ່ພີ່ນ້ອງເນາະ ຄິດເຫັນອົກເຫັນໃຈ ຢາກແບ່ງເບົາ ຫຼື ຄວາມທຸກໂສກນຳເອື້ອຍດີ ເພິ່ນກໍສາມາດຕິດຕໍ່ຂ້າພະເຈົ້າໄດ້ເນາະ ຫຼືພໍ່ແມ່ພີ່ນ້ອງຈະໂອນເຂົ້າບັນຊີຂອງນ້ອງຕາມົນນີ້ກໍໄດ້ເນາະ. ທັງນ້ອງຕາມົນ ແລ້ວກໍບຸນສົ່ງເນາະ ສາມາດພົວພັນກັນໄດ້ເນາະ ເພາະວ່າທຸກເງິນທຸກກີບທຸກອັນແມ່ນຈະມາມອບໃຫ້ທາງຄອບຄົວເພິ່ນໝົດເນາະ. ທາງພວກເຮົາກໍທັງສາມສີ່ຄົນກໍພາກັນລະດົມກັນຢາກຊ່ອຍເພິ່ນຫັ້ນແຫຼະເນາະ. ເຊິ່ງພວກເຮົາກໍຈະໄດ້ເປີດຮັບບໍລິຈາກເນາະ ຢາກມາຊ່ອຍຄອບຄົວເພິ່ນ ນັບແຕ່ມື້ນີ້ເປັນຕົ້ນໄປພີ່ນ້ອງ. ບັນຊີແມ່ນຈະເອົາບັນຊີຂອງນ້ອງຕາມົນເປັນຫຼັກເນາະ. ຖ້າວ່າພໍ່ແມ່ພີ່ນ້ອງຢາກຊ່ອຍຄອບຄົວຂອງເອື້ອຍດີເນາະ ສາມາດໂອນເຂົ້າບັນຊີຂອງນ້ອງຕາມົນໄດ້ເນາະ ຫຼືວ່າຕິດຕໍ່ນ້ອງຕາມົນກໍໄດ້ເນາະ. ສຸດທ້າຍກໍບໍ່ມີຫຍັງຫຼາຍ ຝາກຂອບໃຈທຸກຄົນເດີທີ່ວ່າຊ່ອຍເຫຼືອແບ່ງເບົາຄວາມທຸກໂສກຂອງຄອບຄົວເອື້ອຍດີເນາະ. ຂໍໃຫ້ທຸກຄົນຢູ່ດີມີແຮງ ສຸຂະພາບເຂັ້ມແຂງ ສຸຂູສຸຄົນເດີພີ່ນ້ອງ. ເອົາ ຂອບໃຈບາດນີ້. ແມ່ນມັນຂຶ້ນແຕ່ໜອງນີ້ບໍ່?